ແລ້ວຜູ້ຍິງຫຼືຜູ້ຊາຍ? ຈັກມື້ນີ້ ຢູ່ຈັກມື້ນີ້? ຫ້າມື້. ຫ້າມື້ບໍ່? ໂດຍ. ອໍ ໂອ້ຍ ຂີ້ຝຸ່ນ. ນ້ອງລຳຄານເຊັດໃຫ້. ພວກແນ່ພີ່ນ້ອງເອີຍ ຂີ້ຝຸ່ນໂພດອີ່ຫຼີເດ້. ປັດເອົາເດີນ້ອງເດີ ບໍ່ໄດ້ເດີ. ໄດ້ເລີຍບໍ່? ພາເອົາຂຶ້ນເລີຍກໍໄດ້. ມັກຢູ່ ມັກຢູ່ບໍ່? ໂດຍ ມັກ. ຜູ້ມ່ວນກໍຜູ້ປັດເອົາແລ້ວເນາະ. ໄປ ວ່າຊິເອົາຕົວນີ້ ເອົາເລີຍ. ໄປເຂົ້າເຮົາ ໂອ້ຍ ຂີ້ຝຸ່ນເນາະ. ອັນນີ້ກໍເຄື່ອງຂອງທັງໝົດທັງມວນກໍເປັນເງິນຂອງທາງຜູ້ໃຫຍ່ໃຈບຸນ ພີ່ນ້ອງ ເພິ່ນບໍ່ໄດ້ປະສົງອອກນາມ ມີແຕ່ໃຫ້ທາງນ້ອງຂອບບຸນຂອບຄຸນເພິ່ນແດ່ເດີລະ. ໂດຍ ຂອບໃຈເດີທາງຜູ້ໃຫຍ່ໃຈດີ. ໂດຍ ໄດ້ກະປີ້ນເອົາເນາະ. ເປັນແບບນີ້ບໍ່? ເຈັບບໍ່? ເນາະ ຈັກນ້ອງເພິ່ນມາກໍມາ ຂ້ອຍກໍເລືອກສີນີ້ໄປກ່ອນນີ້ ໃຫ້ມັນເຫຼື້ອມກັນໜ້ອຍໜຶ່ງເດີ. ອັນນີ້ຍາມມາພິງ ຕົວນີ້ບໍ່ຍາກ ອັນນີ້ເຮົາກໍແຫກຈວດເອົາໂລດ. ເບິ່ງໄດ້ເນາະ ຍາມມາພິງ ມັນໃນຊັ້ນກໍໄດ້ນະ. ພໍດີ ມັນກໍດຶງ ມາສຸດ ທ້າຍມັນເຄິ່ງຕິ ດຶງມາ. ໄດ້ແຫຼະ ໄດ້ແຫຼະ. ເອີຍ ຄັກແທ້ນີ້ບໍ່? ອ້າວ ພີ່ນ້ອງເອີຍເນາະ ຕອນນີ້ກໍມາຮອດເຮືອນນ້ອງລຳຄານເປັນທີ່ລຽບຮ້ອຍ ພີ່ນ້ອງເອີຍເນາະ. ໄປຮັບນ້ອງເພິ່ນຢູ່ພຸ້ນແຫຼະເນາະ ພໍດີອອກມາທາງນັ້ນເລີຍເນາະ ທາງພຸ້ນ ທາງໃນ ກໍຖືວ່າປະມານ 40 ກວ່ານາທີ ພີ່ນ້ອງເອີຍ ເພື່ອມາຮອດເນາະ ເພາະວ່າເຮົາບໍ່ໄດ້ຂັບລົດໄວ ທາງມັນກະມາເລື້ອຍໆເນາະ. ເອົາ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວແສນຄືເກົ່າເນາະ. ຕອນແລງໆ ພີ່ນ້ອງເອີຍເນາະ 3 ໂມງ ມື້ນີ້ກະນີ້ແຫຼະ ພີ່ນ້ອງເອີຍ ມາບ້ານນ້ອງນ້ຳມະລິ ໂທ້ ເພື່ອຮອດເນາະ. ສະບາຍດີບໍ່ຄຳ? ຈົນເຍົາ ຈົນເຍົາ ໂທ້ ຈົນໄດ້ເພິ່ນງົກເສົາອີງຍ່າງຄຽງເນາະ. ລອຍ ລອຍບໍ່? ສະບາຍດີເດີ. ສະບາຍດີບ່າວບຸນເພີຍ. ບ່າວສາລີເພິ່ນບໍ່ໄດ້ມານຳມື້ນີ້ເນາະ ເພິ່ນ ພາຍາໄປຫຍັງໄດ້ ໄປຫຍັງ ໄປຝາກທ້ອງບໍ່? ໄປກວດຄືນອີກເທື່ອ ກວດຄືນອີກເທື່ອ ເພາະວ່າເພິ່ນໄປນັ້ນຫຍັງ ຮະ ຮະ ເປີດໄຟດຽວເດ້. ລົດມັນລັອກ ລົດມັນລັອກແລ້ວເຈົ້າໄຂອອກມາ. ຂ້ອຍຍັງບໍ່ໄດ້ອອກກໍລັອກແຫຼະ. ສະບາຍດີເດີ. ໂດຍ ເຮົາເປີດປະຕູແລ້ວມັນຊິນັ້ນເດ້ ສຸດຍອດເນາະ. ຂີ້ຝຸ່ນບໍ່? ຕົວມັນຍັງຊິມາອີກ ມື້ນີ້ຄືມີຊຸ້ມມີຫຍັງບາດນີ້ ຮະ? ພີ່ນ້ອງເອີຍ ເບິ່ງ ສ່ອງເບິ່ງໄດ້ບໍ່ນີ້? ຮະ? ເອົາ ອັນນີ້ຫຍັງຊະ? ອັນນີ້ຫັ້ນນ້ອງນອນກັບນ້າສາວນະ. ນອນເຝົ້າເບິ່ງ. ໂດຍ ໂດຍ ອັນຜູ້ ໂດຍ ສະບາຍດີນ້ອງ ອັນຜູ້ ອັນລາວນັ່ງແກງຂຽດມື້ນັ້ນນະບໍ່? ໂດຍ. ໂອ້ ເພິ່ນຄອດແລ້ວ. ໂດຍ. ໃສ ເພິ່ນຢູ່ໃສຕອນນີ້? ໃຫ້ພາບ່າວໄປເບິ່ງດູ. ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຢູ່ທາງນີ້ບໍ່? ເບິ່ງຫາ ອໍ ໂອ້ ຄອດແລ້ວ. ບໍ່ເປັນຫຍັງ ບໍ່ເປັນຫຍັງ. ແລ້ວຜູ້ຍິງຫຼືຜູ້ຊາຍ? ຈັກມື້ນີ້ ຢູ່ຈັກມື້ນີ້? ຫ້າມື້ ຫ້າມື້ບໍ່? ໂດຍ. ອໍ ຫ້າມື້ຈັ່ງແບບວ່າອັນນີ້ເພິ່ນເອີ້ນວ່າຢູ່ ອັນຫຍັງເກາະ ຢູ່ກຳເນາະ. ບ້ານເຮົາຊິວ່າເອີ້ນວ່າຢູ່ກຳ ພີ່ນ້ອງ ກິນຮາກໄມ້ ກິນນ້ຳຮ້ອນເນາະ. ເບິດມື້ລະຈັກໝໍ້ນີ້? ສາມສີ່ໝໍ້. ໂອ້ ໂຕ ມື້ລະສາມສີ່ໝໍ້. ທາງນ້ອງລຳຄານເພິ່ນກໍນອນຢູ່ນີ້ບໍ່ແຕ່ລະມື້ນະ? ໂດຍ. ຖ້າວິດຜູ້ໃດເນາະ. ໂດຍ. ເອົາ ດີໃຈນຳພີ່ນ້ອງເນາະ ກໍຖືວ່າປອດໄພທັງແມ່ທັງລູກເນາະ. ເພາະວ່າມາມື້ນັ້ນເຫັນເຈົ້ານັ່ງຢູ່ຫັ້ນ ຄິດວ່າແມ່ນລະວ່າເພິ່ນບໍ່ ທີ່ວ່ານັ່ງນັ້ນນະ. ເບິ່ງ ເບິ່ງ ບຸນຫັ້ນເດ້. ເບິ່ງຄົນນ້ອຍກ່ອນ ພີ່ນ້ອງເອີຍ ເບິ່ງ ປາໂທ້ ນອນເນາະ. ເພິ່ນນອນໄດ໋ພີ່ນ້ອງເອີຍເນາະນະ. ໂອ້ ຜູ້ຊາຍຫຼືຜູ້ຍິງກໍບໍ່ແຊນ ຖາມກິນນີ້ ຜູ້ຍິງ. ເອົາຜູ້ຍິງ ໄດ້ຜູ້ຍິງ. ບໍ່ໄດ້ກໍແບບວ່າຢູ່ນີ້ເລີຍເນາະ ແບບວ່າອາບນ້ຳໃນຢູ່ນີ້ເລີຍ. ໂດຍ. ແບບວ່າຢູ່ກຳຮ້ອນພີ່ນ້ອງເອີຍ ບໍ່ໄດ້ຢູ່ກຳເຢັນເນາະ. ເບິດມື້ຫຼາຍໝໍ້ເຕີບຢູ່ໄດ໋ນີ້ເນາະ ກິນໄປເລື້ອຍໆ ກິນໄປເລື້ອຍ ເຊົ້າກັບແຈ້ງ ແຈ້ງກັບເຊົ້າ. ຕາກິນເລື້ອຍໆເນາະ ໄຟເພິ່ນກໍຕົ້ມໝໍ້ໄປເລື້ອຍໆ ພີ່ນ້ອງເອີຍ. ປາໂຕ ຄວັນໄດ໋ນີ້ເນາະ. ໄປນ້ອງໄປ ອອກຂ້າງນອກໄປ. ບໍ່ລົບກວນເພິ່ນໄດ້ມາ ພໍດີມາຫານ້ອງລຳຄານ ກໍເລີຍແວະມານັ້ນເລີຍ ຜູ້ໄປຫາເພິ່ນຢູ່ສວນອ້ອຍພຸ້ນ. ໄດ້ຊື່ແລ້ວບໍ່ ອັນລູກສາວ? ຍັງບໍ່ໄດ້ຕັ້ງຊື່ບໍ່? ຍັງບໍ່ໄດ້ຕັ້ງຊື່ເນາະ. ເອົາ ພີ່ນ້ອງເອີຍ ປາໂຕ ຄວັນ. ເຂົາເອີ້ນສາວບຸນ ເຂົາເອີ້ນ ສາວບຸນ. ອ້າວ ເພາະວ່າອອກມື້ບຸນເດ້. ສາວບຸນ ວ້າຍ ໄດ້ຊື່ບຸນເນາະ ອອກມື້ບຸນກໍຊື່ສາວບຸນ. ໄປຊະນ້ອງ ມີແຕ່ວ່າເອົາມີມາເຄື່ອງ ເອົາເຄື່ອງກ່ອນ ພີ່ນ້ອງເອີຍເນາະ ມາເບິ່ງ ມາແລ້ວກະ ໂອ້ໂຫ ລົດນີ້ກະມີແຕ່ວ່າບໍ່ພິງແລ້ວເນາະ ຄັນວ່າມາໃກ້ກໍໄດ້ ມັນຈະເກີນໂພດ. ຮະ? ເອົາຊັ້ນບໍ່? ພິງໃກ້ໆໜ່ອຍກວ່າເຈົ້າ. ເບິ່ງເດີ ໂອ້ຍ ຂີ້ຝຸ່ນ. ນ້ອງລຳຄານເຊັດໃຫ້. ເບິ່ງແດ່ພີ່ນ້ອງເອີຍ ຂີ້ຝຸ່ນໂພດອີ່ຫຼີເດ້. ໂອ້ ຄັນວ່າບໍ່ ສຳລັບເຂົ້າມາທາງນ້ອງ ບ້ານນ້ອງເພິ່ນກໍບໍ່ປານໃດດອກ ແຕ່ວ່າອັນນີ້ເຮົາໄປຮອບໃຕ້ຮອບເໜືອເນາະ. ຕົວນ້ອຍເດ້. ຕົວນ້ອຍ. ອັນນີ້ແນວນັ້ນເດີເນາະ ແນວອີ່ຫຍັງກໍຊັ້ນວາງໃສ່ຖ້ວຍເດີ. ນີ້ ມີຮອດ ມີຮອດຄົກພຸ້ນ. ໂອ້ ຊື້ອັນນີ້ເພິ່ນມາໃຫ້ນ້ອງເພິ່ນ ເນາະ. ບໍ່ໄດ້ຂົນຂຶ້ນທາງເຮືອນເຈົ້າເລີຍກໍໄດ້ ທີ່ຢູ່ທີ່ນອນນີ້ພຸ້ນ. ຕົວສີຟູງຕ້ອງ ປັດເອົາເລີຍນ້ອງເດີ ບໍ່ໄດ້ເດີ. ໄປເລີຍບໍ່? ພາເອົາຂຶ້ນເລີຍກໍໄດ້. ມັກຢູ່ ມັກຢູ່ບໍ່? ໂດຍ ມັກ. ຜູ້ມ່ວນກໍຜູ້ປັດເອົາແລ້ວເນາະ. ໄປ ວ່າຊິເອົາຕົວນີ້ ໜັກເດ້ຕົວນີ້ນະ. ຮະ? ໄດ້ບໍ່? ຊັດເລີຍບໍ່? ໂອ້ ໂອ້ຍ ໃຫຍ່ໂພດນະ. ໃຫ້ວ່າເຂົ້າເຮົາກໍໄດ້ ໃຫ້ຢືນໃຫ້ວ່າເຂົ້າ. ອຶບ ເອົາເລີຍເດ້ ໃຫ້ວ່າເຂົ້າເຮົາ. ໂອ້ຍ ຂີ້ຝຸ່ນ ໜັກເຕີບເດ້ເນາະ. ມັນບໍ່ໜັກດອກ ແຕ່ວ່າມັນນັ້ນເກີນນະ ມັນ ຮະ ຊິຫາໄປເທິງ ໜັກເດ້ຕົວນີ້ເນາະ. ໂອ້ ຕົວນີ້ໜັກ ຕົວນີ້ ໜັກ ໂອ້ ໜັກ. ໂອ້ ສາດນ້ຳມັນເດ້. ຕາຍແລ້ວເດ້ ຫຶ? ໃສ? ໂອ້ ປານນັ້ນວ່ານ້ອງນ້ຳຄ້າງເພິ່ນຢາກຢູ່ນອກເນາະ. ເນາະ ປ່ຽນສີ ໂອ້ ບໍ່ໄດ້ດອກຢູ່ນອກ. ສີທອງໝົດແລ້ວ. ຜ້ານ້ອງເພິ່ນເອົາຕົວນັ້ນ. ຕົວນີ້ບໍ່ແມ່ນນີ້ ອັນນັ້ນວ່າມັນເຟີຍ ບໍ່ແມ່ນ ຜ້າ ນັ້ນລະວ່າ ຮະ ເອົາເຖົ້າ. າ ເພິ່ນເອົາໄວ້ໃສ່ຕອນໃດ? ບໍ່ ຂ້ອຍເອົາໄວ້. ຮະ? ຂ້ອຍເປັນຄົນເອົາໄວ້. ຜ້າມາໃສນີ້? ເອົາຜ້ານ້ອງເພິ່ນນີ້ເດ້. ເອີ ຕົວນີ້ບໍ່ແມ່ນນີ້ ກ່ຽວໄວ້ຕັ້ງແຕ່ມື້ນັ້ນພຸ້ນ ແຕ່ມື້ໄປຖາງຫຍ້າເຮືອນບໍ່ສິງພຸ້ນ. ເອົາ ໂທ້ ຂີ້ຝຸ່ນ ເນາະ ເອົາໄວ້ ເບິ່ງວ່າລ້າງມືກ່ອນ. ອໍ ຂີ້ຝຸ່ນ ຂີ້ຝຸ່ນ. ໂອ້ ຂີ້ຝຸ່ນສຸດອີ່ຫຼີຍາມນີ້ເນາະ ດີກໍດີ. ທາງບໍ່ ມັນດີ ແຕ່ວ່າທາງມັນດີແດ່. ໄປເທິງພຸ້ນກໍໄດ້ ສາດກະປູເດີເນາະ ວ່າແຫຼະ ປູເປັນບໍ່? ຈະປູເປັນບໍ່? ດຽວໃຫ້ພາທາງອັນນັ້ນກໍໄດ້ ເຈົ້ານີ້ພາກັນປູ. ໄດ້ບໍ່? ດຽວມອບເຄື່ອງໄດ້ກໍຈັ່ງປູໃຫ້ນ້ອງເພິ່ນ ອັນສາດນ້ຳມັນຫັ້ນນະ. ອໍ ໂທ້ ໂອ້ ເຄື່ອງຂອງເຕັມ ພີ່ນ້ອງເອີຍ. ເຂົ້າໄວ້ໃນໂລດ ເປັນຫຍັງ ມັນຄືຈໍ້ແທ້. ມັນຈັ່ງນັ່ງບໍ່ຈໍ້ປານໃດ. ເປີດປະຕູໃຫ້ມັນແຈ້ງ ເປີດເຂົ້າໄວ້. ເອີ ຫຼືວ່າເຮົາຍັງຊິປູເຄື່ອງຢູ່ເນາະ. ປູສາດຢູ່ ເອີ ໄປກໍໄດ້ຊັ້ນ. ເອີ ບໍ່ໂລ່ມບໍ່ເນາະ. ຊື້ສາດນ້ຳມັນໄດ້ຢູ່ດອກເນາະ. ປູສາດປູຫຍັງ ແລ້ວກະມັນມີອັນນີ້ນຳຢູ່ນ້ອງເອີຍ. ອັນນີ້ນະຜ້າກັ້ງເດີ ເຈົ້າຫາເຊືອກໃສ່ບໍ່ເດີ. ມັນມີສອງຜືນນີ້. ແລ້ວວ່າເຈົ້າໄປໃສມື້ນີ້? ຈັກໄປນາ. ໄປນາບໍ່? ໃສ່ໄມ້ ຢູ່ໄປເອົາໄມ້ບໍ່? ເອົາໄມ້ບໍ່? ນ້ອງບໍ່ຮູ້ ນ້ອງໄປແຕ່ເຊົ້າ ເພິ່ນບໍ່ທັນເພິ່ນ. ນີ້ພີ່ນ້ອງ ອັນນີ້ຜ້າກັ້ງ ຫຼືວ່າ FC ເພິ່ນວ່າໃຫ້ ເອີ້ນຜ້າກັ້ງ ບ້ານເອີ້ນນີ້ເນາະ ນີ້. ໂດຍ ນີ້ ຜ້າກັ້ງ ຜ້າກັ້ງ ສອງຜືນ ຈະມາໄວ້ຂັ້ນ ແລ້ວເຮົາກໍກັ້ງຫ້ອງ ພໍດີໄດ້ສອງຫ້ອງຫັ້ນເນາະ. ຂັ້ນທາງນີ້ ແລ້ວກໍຂັ້ນທາງນີ້ ຕີແອ້ມເອົາຫ້ອງໜຶ່ງ ກໍຖືວ່າ ກໍມຸ້ງນະມີຢູ່ແລ້ວວ່າ ມຸ້ງ ຄືວ່າ ໂດຍ ບ່າວອັນນັ້ນກໍ ບ່າວສາລີເນາະ ບ່າວສາລີເພິ່ນຊື້ມາມື້ນັ້ນເດ້ພີ່ນ້ອງເອີຍ. ທີ່ບ່າວແສນຊື້ມາມື້ນີ້ນະ ມັນມີໝໍ້ເນາະ ມີໝໍ້ໜຶ້ງ ແລ້ວກະໝໍ້ແກງ ແລ້ວກະເປັນຖ້ວຍ ເປັນຈານ ເປັນບ່ວງ ແລ້ວກະເປັນຈອງ ເປັນຫຍັງຫັ້ນແຫຼະ ຄົບເບິດເລີຍ. ເຄື່ອງຢູ່ ເປັນເຄື່ອງຄົວພີ່ນ້ອງເອີຍເນາະ. ນີ້ກະເປັນຄຽງພີ່ນ້ອງເອີຍ ມີຄຽງ ມີຫວດເນາະ ມີຄຸ ໝອນສອງໜ່ວຍພີ່ນ້ອງເອີຍ. ໃຫ້ນ້ອງເພິ່ນປັດເອົາເດີນ້ອງເດີ ໄປເດີ. ໂດຍ ມັນຂີ້ຝຸ່ນເລີຍ. ເອີ ຍັງດີແຕ່ວ່າມັນຄາຖົງຢາງຢູ່ເນາະ ມັນກໍບໍ່ເປັນຫຍັງດອກ ເຮົາເອົາຖົງຢາງອອກ ມັນກໍໂອເຄແຫຼະພີ່ນ້ອງ ບໍ່ເປັນຫຍັງແຫຼະເນາະ. ເຮົາເອົາຖົງຢາງອອກ ມັນກໍໄໝ້ຄືເກົ່າແຫຼະ ເພາະວ່າມັນເຂົ້າໄປບໍ່ໄດ້ຮອດໃນ. ໂດຍ ມັນຖືກອັນນັ້ນຊື່ ໆ ມັນຖືກຢາງ ຖືກຢາງຊື່ໆ. ເອີ ເຈົ້າຫາພາໄປໄກໂພດເນາະ. ລາວກໍບໍ່ຮູ້ເດ້ວ່າຊິມາຫາ. ບໍ່ຮູ້ແຫຼະເນາະ. ເອີ ບໍ່ຮູ້ວ່າຊິມາຫາເນາະ. ໂດຍ ປົກກະຕິນ້ອງຢູ່ບ້ານ ນ້ອງບໍ່ເຫັນອ້າຍມາຫາ. ເອີ ກໍເລີຍໄປຕັດ. ເອີ ກໍເລີຍໄປກ່ອນໜ້າຕິ. ເອີ ກະດີແລ້ວ ບໍ່ເປັນຫຍັງພີ່ນ້ອງເອີຍເນາະ. ທາງໃຄກວ່ານ້ອງເພິ່ນຢູ່ເຮືອນເນາະ ຢູ່ເຮືອນແລ້ວກະອັນນັ້ນນະ ກະເຮົາກະຫາເງິນຫາຄຳໄວ້ໃຊ້ຈ່າຍເຮົາເອງນັ້ນແຫຼະເນາະ. ໂດຍ ໄປເຮັດວຽກເຮັດງານຊັ້ນແຫຼະເນາະເອີຍ. ຄັນມື້ໃດບ່າວມາກະຈັ່ງຊິໂທເຂົ້າມາ ຄັນວ່າມີວຽກມີຫຍັງຊີ້ນະ. ກະດີແລ້ວທີ່ວ່າທາງນ້ອງເພິ່ນຮູ້ຈັກເຮັດຈັກຫາເນາະ. ດີໃຈນຳນ້ອງເພິ່ນພີ່ນ້ອງເອີຍ. ມື້ໃດເພິ່ນຊິຂຶ້ນເຮືອນເຈົ້າ? ຖາມລຳບ່າວ ລຳບ່າວກໍຍັງບໍ່ໄດ້ຖາມ. ຍັງບໍ່ທັນໄດ້ຫາມື້ບໍ່? ໂດຍ ຍັງບໍ່ທັນໄດ້ຫາມື້ວ່າຊິເອົາມື້ໃດເນາະ. ເພາະວ່ານ້າບ່າວຍັງບໍ່ວ່າງຊິໄປຖາມລຸງຜູ້ນັ້ນຫັ້ນນະ. ຕ້ອງຖາມເບິ່ງກ່ອນວ່າຊິມື້ໃດເນາະ. ໂດຍ ເຮົາຕ້ອງເມົາຂີ້ຝຸ່ນບໍ່ເນາະ. ຢາກຈຸ້ມ ຢາກ ຮະ? ກິນອ້ອຍ ຢາກຈຸ້ມຢາກຈາມຄັນລະບາດນີ້ ຫວານຄັກອີ່ຫຼີອ້ອຍກະເນາະ. ເຮົາມີແຕ່ເຄື່ອງທັງໝົດທັງມວນນີ້ເດີ ອັນເນາະ ເປັນເງິນທາງອັນແມ່ໃຈດີຄືເກົ່າເດີ. ໂດຍ. ເພິ່ນບໍ່ໄດ້ປະສົງອອກນາມ ທີ່ວ່າເພິ່ນເຮັດໃສ່ຜົມໃສ່ຜ້າໃຫ້ເຈົ້ານີ້ແຫຼະເນາະ. ໂດຍ. ທາງແມ່ເພິ່ນກໍຢາກຊ່ອຍທາງນ້ອງເພິ່ນນັ້ນແຫຼະ ໃຫ້ຊື້ເຄື່ອງນີ້ແຫຼະພີ່ນ້ອງເນາະ ຕ່າງໆ ເປັນທີ່ຢູ່ທີ່ນອນ ທີ່ເສື່ອນອນມາໃຫ້ທາງນ້ອງເພິ່ນ ແລ້ວກໍເປັນເຄື່ອງຫຍັງຕ່າງໆ ຫຼາຍຢ່າງຢູ່ຫັ້ນແຫຼະພີ່ນ້ອງເອີຍ. ມັນຈະມີຄຽງມີຫຍັງຢູ່ ເປັນໄວ້ໜຶ້ງເຂົ້າໜຶ້ງນ້ຳ ມີທັງຄົກມີທັງສາກ ຜູກແຂງ ຖືວ່າຄົບເບິດເລີຍເນາະ. ມາໄວ້ໃຫ້ນ້ອງເພິ່ນໃນເບື້ອງຕົ້ນ ບໍ່ໄດ້ເພິ່ນກະຍັງບໍ່ທັນໄດ້ຄົບເບິດດອກ ບາງສິ່ງບາງຢ່າງກໍຍັງບໍ່ທັນໄດ້ຄົບພີ່ນ້ອງ ແຕ່ວ່າເຮົາກະທະຍອຍຄ່ອຍຫາໄປເນາະນ້ອງເນາະ. ໂດຍ. ອັນໃດບໍ່ມີເຮົາກໍຈັ່ງຫາມາໃສ່ ບາດນີ້ພີ່ນ້ອງເອີຍ. ເປັນຖ້ວຍກະຫ້າໃບ ຈານກະຫ້າໃບ ບໍ່ຊື້ມານັ້ນເດີ. ໂດຍ. ປະມານນັ້ນແຫຼະ ແຕ່ວ່າເຮົາມາຫານ້ອງເພິ່ນມື້ນີ້ກະພີ່ນ້ອງເອີຍ ກໍຖືວ່າເພິ່ນຕັດອ້ອຍກໍໄດ້ ໄດ້ເທົ່າໃດເກາະ? ເຂົາຮັບໃຫ້ 60 ພັນ. ອໍ ເພິ່ນໃຫ້ 60 ພັນເນາະ. ຕັດອ້ອຍໄດ້ຈັກກອງເກາະ? ສີ່ກອງ. ສີ່ກອງ ໄດ້ 60 ພັນ ພີ່ນ້ອງເອີຍ. ເພິ່ນໃຫ້ພິເສດອີກຈັກບໍ່? ໂດຍ. ກໍຖືວ່າເພິ່ນໃຫ້ພິເສດອີກເນາະ. ເອົາໄປຕັດຢູ່ໄດ້ພີ່ນ້ອງເອີຍເນາະ ເພາະມັດໜຶ່ງ 1,500 ເນາະ ມັດໜຶ່ງ 1,500 1,500 ເນາະ. 500 ກີບ. ສອງມັດກະ 3,000 ບໍ່? 3,000. ສອງມັດ 3,000 ແມ່ນບໍ່? ກໍແມ່ນເດ້ຕິ. ຍັງແຕ່ຜ້າຕົວນີ້ແຫຼະນີ້ ຍັງບໍ່ໄດ້ເອົາເຂົ້າມາພຸ້ນແຫຼະ ມື້ໃໝ່ພຸ້ນແຫຼະ ມີໂອກາດໄດ້ເຂົ້າມາຈັ່ງແກະມາໃຫ້ ເພາະມັນມີແຕ່ແຜ່ນດຽວໜຶ່ງຫັ້ນນະ ວ່ານີ້ກະ ໂອ້ ຕອນນີ້ຊິໃສ່ຜ້າຢູ່ບໍ່? ຍັງໃສ່ຜ້າ ແບບວ່າ ທາງ ໄດ້ຍິນທາງນ້າບ່າວເພິ່ນວ່າຊິແອ້ມໃຫ້ແອ້ມໜ້ອຍໜຶ່ງຊັ້ນນະ. ມີໝູ່ນອນຢູ່ລະວ່າຢູ່. ໂດຍ. ນອນໄດ້ຢູ່ລະວ່າສອງຄົນນີ້ເນາະ. ໂດຍ. ພໍດີວິດເລີຍເນາະ. ເອົາ ມີແຕ່ຈັ່ງຊັ້ນແຫຼະນ້ອງເອີຍເນາະ ເບິ່ງ ດຽວຈະເອົາເງິນໃຫ້ນ້ອງເພິ່ນໄວ້ຊື້ນ້ຳຊື້ໃນກິນກ່ອນ ພໍໄດ້ອັນນັ້ນພີ່ນ້ອງເອີຍ. ອັນນີ້ບ່າວເອົາໃຫ້ໄວ້ຕິດຖົງຕິດໄຖ່ໄວ້ເດີນ້ອງເດີ. ໂດຍ. ຖ້າວ່າຕັດອ້ອຍກໍ ໂອ້ຍ ເຕີມໜຶ່ງກໍໄດ້ມື້ໜຶ່ງພໍດີ. ມື້ໜຶ່ງພໍດີ. ເນາະ ອັນນີ້ກໍເຄື່ອງຂອງທັງໝົດທັງມວນກໍເປັນເງິນຂອງທາງຜູ້ໃຫຍ່ໃຈບຸນ ພີ່ນ້ອງ ເພິ່ນບໍ່ໄດ້ປະສົງອອກນາມ ມີແຕ່ໃຫ້ທາງນ້ອງຂອບບຸນຂອບຄຸນເພິ່ນແດ່ເດີລະ. ໂດຍ. ຂອບໃຈເດີທາງຜູ້ໃຫຍ່ໃຈດີເດີ. ໂດຍ. ຂໍໃຫ້ເພິ່ນຢູ່ດີມີແຮງເດີ. ໂດຍ. ເອົ້າ ແລ້ວເວົ້າ ດີໃຈແຮງເລີຍເນາະ. ໂດຍ. ເອົາ ບໍ່ເປັນຫຍັງພີ່ນ້ອງເອີຍເນາະ ມີແຕ່ວ່າໃຫ້ທາງແມ່ເພິ່ນຢູ່ດີມີແຮງເນາະ ສຸຂະພາບຮ່າງກາຍແຂງແຮງເດີແມ່ເດີເນາະ. ໂດຍ. ທີ່ວ່າທາງແມ່ໄດ້ຊົດຊ່ອຍເຂົ້າມາທາງນ້ອງລຳຄານ ສ້ອມແຊມເຮືອນຊານໃຫ້ທາງນ້ອງເພິ່ນໄດ້ຢູ່ໄດ້ເຊົາເນາະ. ກໍຂໍໃຫ້ແມ່ສຸຂະພາບຮ່າງກາຍແຂງແຮງ ຢູ່ດີມີແຮງທັງຄອບທັງຄົວເດີເນາະ ອາຍຸໝັ້ນຂວັນຍືນເນາະ ສາທຸ. ໃຫ້ທາງແມ່ເພິ່ນໄດ້ບຸນຫຼາຍໆ ບຸນຮອດຍອດເຖິງເນາະ. ໂດຍ. ດີໃຈບໍ່ເນາະ? ດີໃຈເລີຍ. ໄດ້ທີ່ນອນໃໝ່ແຫຼະພີ່ນ້ອງເອີຍເນາະ. ຈັກວ່າຊິອົດບໍ່ໄດ້ ຈັກບໍ່ຈັກຈະຂຶ້ນມານອນກ່ອນບໍ່ຈັກບັດນີ້ເນາະ. ເພິ່ນເປັນຜູ້ຍິງພີ່ນ້ອງເນາະ ກໍເລີຍເລືອກສີແບບສີໃໝ່ເພິ່ນ. ຜ້າກັ້ງນີ້ເອົາສີມືດໆແດ່ໜ້ອຍໜຶ່ງ ໂຕນີ້ ມັນຈັ່ງແບບມືດໆແດ່ເດ້ ບັງແດ່ໜ້ອຍໜຶ່ງ. ເອົາ ຈະແຈງເບິ່ງເຄື່ອງຂອງກະປະມານນີ້ແຫຼະເດີນ້ອງເດີ. ໂດຍ. ນີ້ກໍດຽວຈັກໜ່ອຍເຮົາຊິພາກັນປູໃຫ້ເລີຍວ່າມັນຊິພໍຫຼືບໍ່ພໍເນາະ. ກໍໜຶ່ງພີ່ນ້ອງເອີຍເນາະ. ສາດບໍ່ນີ້? ແມ່ນ ມັນເປັນເສື່ອນ້ຳມັນເນາະ ສາດນ້ຳມັນເດ້. ຕິດເລີຍບໍ່? ຮະ? ມັນຕິດເລີຍ? ບໍ່ ບໍ່ ມັນເປັນ ສາມາດພັບໄດ້. ມັນພັບໄດ້ ແຕ່ວ່າເຮົາປູເອົາອັນນັ້ນເນາະ. ມັນເປັນສາດແບບນີ້ແຫຼະນີ້ ລາຍແບບນີ້ແຫຼະ ເຮົາກໍປາດອອກແລ້ວກໍປູເປັນແຖວເປັນແຖວເອົາ. ມັນກໍບັງປ່ອງໄດ້ອີກ ຂີ້ຝຸ່ນຂີ້ເຟືອຍກໍບໍ່ຂຶ້ນມາອີກເນາະ. ພີ່ນ້ອງເອີຍ 500,000 ເທົ່າໃດກໍ 550,000 ບໍ່? 550,000 ເນາະ. ເພາະວ່າສະເພາະເຮົາຊື້ທີ່ຢູ່ທີ່ນອນນີ້ ທັງນີ້ນີ້ ທັງເປັນຜູ້ນີ້ ມັນລ້ານປາຍເດ້ ເບິດລ້ານປາຍ ລ້ານສີ່ພຸ້ນຈະ 460,000 ນີ້ແຫຼະ ສະເພາະ ແພງເນາະ ສະເພາະຊື້ດີໄດ໋ນີ້ ນີ້ຈັກຢ່າງວ່າ ໜຶ່ງ ສອງ ສາມ ສີ່ ນີ້ ສີ່ຢ່າງ ລ້ານປາຍ 440,000 ໝົດແລ້ວ 440,000 ແລ້ວກໍໄປຊື້ອັນນັ້ນຕ່າງຫາກນະ ຊື້ເປັນກູເປັນແຄງອີ່ຫຍັງຕ່າງໆນີ້ແຫຼະພີ່ນ້ອງເນາະ ປາໂທ້ວ່າ ເອົາ ໄດ້ນອນທີ່ນອນໃໝ່ໆແລ້ວບັດນີ້ເນາະ. ໂດຍ ເອົາເຜີຍແຄບຮູບໃຫ້ແດ່ ເຫັນແຈ້ງຢູ່ບໍ່? ແຈ້ງ ແຈ້ງ ແຄມກ້ອງແລ້ວເນາະ. ໜຶ່ງ ສອງ ສາມ ໂອເຄ ເອົາ ພີ່ນ້ອງ ມີແຕ່ວ່າຊິໃຫ້ທາງນ້ອງໆເພິ່ນພາກັນປູລອງເບິ່ງບັດນີ້ເນາະ ວ່າຊິງາມສ່ຳໃດ ພີ່ນ້ອງເອີຍ. ມາຮອດເຮືອນຮອດຊານນ້ອງເພິ່ນແດ່ ຄັກແລ້ວ ໄດ້ທີ່ຢູ່ທີ່ນອນໃໝ່ແລ້ວບາດນີ້ ດີໃຈນຳນ້ອງລຳຄານເພິ່ນ. ມື້ນີ້ເປັນຈັ່ງໃດມື້ນີ້ ໄດ້ຕໍ່ຢູ່ບໍ່? ພັກເບິ່ງກ່ອນເນາະ. ໂດຍ ພັກເບິ່ງກ່ອນພີ່ນ້ອງເອີຍ. ໄປໆ ຊະເນາະ ມາໆ ເອົາໄມ້ມາກ່ອນກໍໄດ້. ດຽວທາງເຮົາຊິພາກັນ ແລ້ວກໍປູລອງເບິ່ງພີ່ນ້ອງເອີຍເນາະ ປູສາດລອງເບິ່ງ. ໂອ້ ທາງບໍ່ຈິດເພິ່ນກະ ບໍ່ຈິດ ເລີຍບັດນີ້ ປູສາດໄດ້ບັດນີ້ ປູສາດໄດ້ບັດນີ້ ຊວນເຈົ້າປູສາດໄດ້. ທາງບໍ່ຈິດເພິ່ນລົງມືເອງເລີຍມື້ນີ້ເນາະ. ກຳລັງ ສະບາຍດີເດີພີ່ນ້ອງເດີ. ສະບາຍດີ ຍັງຄລິບເກົ່າແລ້ວ. ແມ່ນໃຊ່ປະ? ຄຳປາດສາດນ້ຳມັນນີ້ ຂ້ອຍຂໍໂທດຫຼາຍໆເດີ. ພະເຈົ້າກໍຢ່າໃຫ້ມັນປາດແຫຼະເນາະ. ຄຳປາດແຫຼະເນາະ ມັນເຂົ້າດີຫັ້ນນະ. ປູລອງເບິ່ງຢູ່ວ່າຊິພໍບໍ່. ລອງເບິ່ງ ຊື້ມາກໍໜຶ່ງ ເຂົ້າອັນນີ້ເນາະ. ໂອ້ ຄັດເຕີເຮີ້ຍເນາະ. ປາດຊີ້ນໝູເດ້. ເຈົ້າ ໂອ້ ຊີ້ນໝູມັນກໍບໍ່ແມ່ນແນວມັນເດ້ບາດນີ້. ເນາະ ເພິ່ນກໍບໍ່ເຂົ້າຄືເກົ່າ. ຊີ້ນໝູ ປາດມັນອັດເນາະ. ໄມ້ອັດ ໄມ້ອັດ. ໄດ້ບໍ່? ໄດ້ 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 ມືເບົາໆໄດ້. ໂອ້ຍ ນີ້ ເດີກ່ອນເດີ. ບໍ່ໄດ້ອອກງ່າຍປານໃດເດ້ນີ້. ຍັງອີກເພີ່ມ ຍັງອີກຊັ້ນໜຶ່ງພຸ້ນ. ຍັງອີກຊັ້ນໜຶ່ງ ບໍ່ແລ້ວ. ມັນເປັນສີຫຍັງ ວ່າແມ່ນເດ້ນີ້. ຮະ? ວ່າແມ່ນ ບໍ່ແມ່ນ ແມ່ນບໍ່? ຂໍໂລດໄປຫຍັງ? ບໍ່ ມັນມີອັນສົດມັນຢູ່ ມີເງື່ອນມັນຢູ່ໄດ໋ ບໍ່ຈິດ ພື້ອອອກເລີຍໄດ໋ ມັນມີເງື່ອນມັນຢູ່. ນີ້ເດ້ ໝູນບາດນີ້ ຕົກເດ້ຫະ. ບໍ່ຕົກ ບໍ່ຕົກ. ມາຄ່ຳນີ້ແຫຼະ ເພິ່ນຊິຕົກໄມ້ພະນັກ ເນາະ ມາຄ່ຳນີ້ ເນາະ. ບໍ່ໄດ້ວ່າ ຕ່ຳຢູ່ເດ້ ຕ່ຳຢູ່ ມາ ບໍ່ເຮັງເລີຍເນາະ. ມາ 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 ປາແລ້ວອັນເນາະ. ໂອ້ ຖ້າຂວາງ ຮະ? ຂວາງໄປຊິ ຍະ ແມ່ນບໍ່? ໄດ້ຢູ່. ມັນກໍສັ່ນແລ້ວ ຄ່ອຍ ເອົາໄດ້ແລ້ວ ຄ່ອຍໆ ຄ່ອຍໆ ແຕ່ທຳໃຫ້ມັນມີລະບົບການສັ່ນ. ອັນສັ່ນໃນໂຕບໍ່? ໄປນຸ່ງນຳກັນ ຈັບເງິນ ຈັບເງິນ ເອົາຊີ້ບໍ່ ບໍ່ແສນ? ບໍ່ ທ່ານີ້ ມັນຈັ່ງອັນນັ້ນເດ້ ບໍ່ເອົາທ່າຍາວ. ພີ້ທາງນີ້ ປີນມາພີ້ແລ້ວຫວາ? ເບິ່ງ ຂ້ອຍຊິພາປູ. ເອົາອັນນັ້ນມີດມາແປດ ປູສາດ ປູສາດກົງເຮືອນ ເບິ່ງເນາະ. ບໍ່ ມັນບໍ່ແມ່ນ ມັນບໍ່ແມ່ນແບບຊັ້ນ ມັນບໍ່ເປັນຫຍັງໃດຈິດ ບໍ່ຈິດ. ມັນບໍ່ແມ່ນສາດອັນນັ້ນ ສາດທ່ານີ້ກໍໄດ້ຄືກັນ. ໂອ້ຍ ຂ້ອຍປູມານີ້ຫຼາຍ ບໍ່ໄດ້ຫຼາຍນີ້. ມັນຕ້ອງເອົາທ່ານີ້ ມັນຈັ່ງຂັດກັນກັບແປ້ນເດ້. ແມ່ນບໍ່? ຕາຍກັນເນາະ. ເຂົາເອີ້ນອັນນີ້ນະ ມັນເປັນຫຍັງ? ນີ້ ມັນຈະງາມ. ອັນນີ້ທາງເທິງບໍ່ເປັນຫຍັງດອກເນາະ. ທາງເທິງບໍ່ເປັນຫຍັງ. ໃຊ້ເອົາອັນນັ້ນມາຢູ່ຫັ້ນບັດນີ້ ອັນນີ້ຕັດນະ ປະກ່ອນເນາະ ວາງລົງກ່ອນກໍໄດ້. ໂອເຄ ງາມ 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 ແຕ່ວ່າກິ່ນມັນກໍຊິມີກິ່ນແດ່ ໂອ້ ແຫຼະ ຂອງໃໝ່ເດ້. ຢ່າງນັ້ນ ຂອງໃໝ່ ເຜື່ອໄວ້ໜຶ່ງເນາະ. ຢ່າງເວລາເຮົາປັດນ້ຳກວາດຈັ່ງສະບາຍເນາະ. ຈັບ ເຈົ້ານະ ຈັບມີດເດ້. ເອົາເລີຍນະ. ໄປ ຈວດເລີຍ. ອັນນີ້ເນາະ. ມາ ເຂົ້າໄດ້ ຈວດ. ໄປ ບ່າວແສນ ໄປ. ມື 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 ມື. ນ້ຳຄານ ຢ່າເລີຍເນາະ ຄົມຈຳໄວ້ບໍ່? ມາ ນ້ຳຄານເນາະ ເຮົາ ມາ ຂ້ອຍຊິໄລ່ອອກ ໄລ່ໃຫ້ມັນລຽບເດີ. ງາມແລ້ວ ນ້ຳຄານເອີຍ ຊ່ຳຊິນອນເກືອກນອນກິ້ງແລ້ວ. ວ້າຍ ສຳປູກະໂຫຼ. ມີແຕ່ເຈົ້າລູກ ມີແຕ່ເຈົ້າລູກມັນເອົາເອງເດີ ບັດນີ້ເດີ. ສຳປູກະໂຫຼ ຂ້ອຍວ່າ ນີ້ເນາະ ວ່າຄຳເນາະ. ມັນກໍຊິລີດນີ້ ດຽວມັນເຂົ້າລອຍເດ້ ເຂົ້າຮ່ອງເຂົ້າຮອຍເດ້. ເອີ ມາພີ້ແລ້ວວ່າ ເປັນຫຍັງນະ? ເອົ້າ ມັນກໍປີ້ນຕິ ໄດ້ກໍປີ້ນເອົາບໍ່? ຈ້ະ ໄດ້ກໍປີ້ນເອົາເນາະ. ເປັນແບບນີ້ບໍ່? ໂອເຄບໍ່? ເອົາໄວ້ທາງພຸ້ນບັດ ເພື່ອໄປພຸ້ນໜ້ອຍໜຶ່ງ ແລ້ວກໍຈຶ່ງດຶງຄືນ. ໂອ້ ມັນຄົນລະຂ້າງເນາະ. ໂອເຄ ໂອເຄ ໄດ້ແລ້ວ. ພີ້ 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 ໂອເຄ ເລີຍ ມາ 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 ວ່າເຮີ້ຍ. ອໍ ຄັກເລີຍ. ມາ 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 ສະບາຍດີ. ເອີຍ ມານ້ອງລຳຄານ ປີ້ນບັດ ປີ້ນມານີ້ ຢູ່ຝັ່ງນັ້ນ. ປີ້ນຖືກທາງດຽວເດີ ອຶບ ບັດນະ. ເອີ ເອີ ອຶບ ໂອ້ ງາມເນາະ ງາມແລ້ວ ບໍ່ກິນກັບບໍ່ກິນນະ. ອັນນີ້ກໍສີຊຳພູ ຂາວສີຊຳພູ. ເອີ ຜູ້ສາວບໍ່ຕ້ອງແບບນີ້ເດ້ ເອີ ເນາະ. ຈັກນ້ອງເພິ່ນມັກກໍມັກ ຂ້ອຍກໍເລືອກສີນີ້ໄປກ່ອນ ນີ້ ໃຫ້ມັນເຫຼື້ອມກັນໜ້ອຍໜຶ່ງເດີ. ອັນນີ້ກໍຍາມມາພິງ ຕົວນີ້ບໍ່ຍາກ ອັນນີ້ເຮົາກໍແຫກຈວດເອົາໂລດ. ເບິ່ງໄດ້ເນາະ ຍາມມາພີ້ເນາະ. ໂອ້ ເຫຼື້ອມກັນເລີຍ ດຶງກັນວິດເລີຍ ໜ້ອຍດຽວ ໜ້ອຍດຽວ ເອີ ໜ້ອຍດຽວໜຶ່ງ ບໍ່ປາດກໍໄດ້. ມັນບໍ່ຕ້ອງໄດ້ປາດເດ້ ບໍ່ປາດ ຕ້ອງໄດ້ປາດ ຕົວໄປມີຫ່າງເດ້ຕົວນີ້. ບໍ່ເປັນຫຍັງ ເຮົາຍັງປາດຂຶ້ນມາ ເອີ ເນາະ ຄືເກົ່າແລ້ວຕິ. ໂອ້ ຫາງເຂົ້າຫຼ່ຽມເພິ່ນ ເອີ ເອົາຈ້ະ ເອີ ໃຫ້ມັນໄດ້ ໃຫ້ວິດຕົວນີ້ກ່ອນ ແລ້ວຍັງປາດ ເອີ ຍັງອີກຂ້າງນີ້ບາດນີ້. ໂອ້ ຄັກແທ້ນີ້. ຄຳພູຈາກນີ້ນະ ວ່າໃສ່ຮອດມື້ເດືອນແລ້ວ. ໂອ້ ກໍປູໄວ້ແລ້ວເນາະ. ປູລົດນ້ອງ. ເອີ ວ່າຢ້ານລາວອົດບໍ່ໄດ້ແລ້ວ ຢາກມານອນຢູ່. ໂອເຄ ເຜື່ອໄວ້ເລີຍເນາະ. ຕັດເລີຍ. ອັນນີ້ເລີຍບໍ່? ຕັດເລີຍ. ໂອ້ໂຫ ຄົມແທ້ ຄົມບໍ່ມີແຜເນາະ. ເລີຍເດ້ຕິ. ໄດ້ ມາປາດ ເຮົາປີ້ນບາດນີ້ເນາະ. ປີ້ນໂຕບາດ ລາວເປັນເຫດແຄ່ນີ້ກໍໄດ້ເນາະ. ສີແດງກັບສີຊຳພູໄວ້ກ່ອນເອົາໄດ້ບາດ. ແຕ່ວ່າພໍດີພໍເລີຍ ຂ້ອຍວ່າ. ໂອ້ເນາະ. ເອີ ເນາະ ກໍຊິປູຄືກັນບໍ່? ບໍ່ ປູແຕ່ສ່ວນອີກບາດນີ້ກໍພໍ ມັນເຫຼືອກໍປະໄວ້. ເພາະວ່າບາງເທື່ອມັນຂາດມັນຫຍັງ ເຮົາກໍໄດ້ສ້ອມເດ້. ມັນມີກຳນົດຂາດເດ້ເນາະ. ເບິ່ງວ່າຊິແຫກເອົາໃຫ້ເບິ່ງບາດນີ້. ເອີ ຕ້ອງເຮັດແຫກເດີ ວ່າຊັ້ນເດີ. ມືດເນາະ. ມືດບໍ່? ໂອ້ຍ ວ່າຈະປູດາກະໂດ. ໂອ້ ປ່ອງເດ້ນີ້. ເອີ ປ່ອງ. ພັບລົງ ພັບລົງ. ບໍ່ພັບເດ້. ມັນກໍເຫັນເດ້ເນາະ. ພັບລົງລຸ່ມກ່ອນບາດໜຶ່ງ. ພັບໜຶ່ງ. ເອົາເຂົ້າເບິ່ງກ່ອນ. ຍັງບໍ່ທັນວິດເດ້ນີ້. ເຂົ້າມາ. ຍັງບໍ່ທັນເຫຼື້ອມຊ້ຳ. ບໍ່ໄດ້ບໍ່? ໃຫ້ເຫຼື້ອມໄວ້ຕິ. ມັນເຫຼື້ອມ ເຫຼື້ອມໜ້ອຍໜຶ່ງ. ເອົາເລິກນະ. ແບບງາມເກີນນະ. ງາມເກີນ ເກີນນະ. ໂອເຄ. ຕົວນີ້ໄດ້ເລີຍ ພັບບໍ່? ພັບເນາະ ພັບເນາະ. ເອີ ພັບເຂົ້າໃນກໍໄດ້. ບໍ່ເປັນຫຍັງ. ໂອ້ຍ ງາມຄັກອີ່ຫຼີ. ລາຍຫີນ ລາຍຫີນເນາະ. ລາຍຫີນອ່ອນ. ຮະ? ງາມເນາະ. ປູບະ ເຮົາປູທາງນີ້ ປູອີກບາດນີ້ແຫຼະແມ່ນພໍ ມັນເຫຼືອແມ່ນປະໄວ້. ບໍ່ ບໍ່ສຸດບໍ່? ຍັງໃຫ້ເຈົ້າຄົນໄປໄວ້ລຸ່ມ ໄປໄວ້ຕາລ່າງກໍໄດ້ນ້ອງເອີຍ. ພໍແລ້ວບໍ່ ບໍ່ຈິດ? ລະ ມາເລີຍ. ອຸ້ຍ ຄັກອີ່ຫຼີນີ້ນ້ອງຊາຍເດີ. ເຫຼືອອີກ ເຫຼືອ ຮະ? 500,000 ປາຍ. 550,000. ປູຮ້ານເພິ່ນມີເງິນ ຊື້ປູຮ້ານ. ປູຮ້ານບໍ່? 550,000. ໄດ້ຢູ່ປີໜຶ່ງບໍ່ຄຳເອີຍ ແຕ່ວ່າມັນບໍ່ຖືກນ້ຳໃດ. ມັນຊິຖືກຫຍັງນ້ຳ? ຢ່າມາຝົນຟ້າເຂົ້າຄືຂ້ອຍ ຝົນຫົວພ້ອມນະ. ດີໃຈບໍ່? 550,000 ດີໃຈເນາະ. ໃຊ່ ຄັນມັນບໍ່ຖືກນ້ຳນະໄດ້ຢູ່. ອຸ້ຍ ເອົ້າ ເອົ້າ ເຮີ້ຍ ບໍ່ມີຫຍັງ. ເຈົ້າກໍດຶງຂຶ້ນເລີຍກວ່ານີ້ ມັນບໍ່ໄດ້ຊ່ວງບໍ່ນີ້. ຂ້ອຍແລ້ວ ດຶງຂຶ້ນ ດຶງນີ້ມັນຍານໆນີ້. ເອີ ໂອ້ຍ ເສຍເດ້ ເຈົ້ານີ້ ເຈົ້ານີ້ເນາະ. ເອົາຊະ ໂທດແຕ່ບໍ່ຈິດນີ້ແຫຼະ. ຕ້ອງມາເຊິ່ງທາງນີ້ກ່ອນ ໄປ ໄປຢືນຢູ່ນີ້ເດີ ໄປຊິຢືນຢູ່ນີ້ເດີ. ເອົາ ຄືຢືນຢູ່ຫັ້ນ? ຢືນຢູ່ນີ້ແຫຼະ. ຮະ ເອີ ບ່ອນເຫັນ ມັນງາມເດ້ຢູ່ນີ້. ເອີ ມັນຈັ່ງເຊິ່ງປະຕູບໍ່? ງາມ. ມັນໃນຊັ້ນກໍໄດ້ນະ. ພໍດີ ມັນກໍໄດ້ລົງ ມາສຸດ ທ້າຍມັນເຄິ່ງຕິ ດຶງມາ. ໄດ້ແຫຼະ ໄດ້ແຫຼະ. ເອີ ເອີຍ ຄັກແທ້ນີ້ບໍ່? ນອນຄາ ເຫັນປູຫາກິນແລ້ວ ໂອ້ຍ ໂອ້ຍ ປູແລ້ວແລ້ວເນາະ. ແອ້ມກໍແອ້ມຮຽບຮ້ອຍ ປູນີ້ກໍປູຮຽບຮ້ອຍ. ອັນນັ້ນເດ້ ເຮົາເອົາເຂົ້າໄວ້ໄດ້ບໍ່? ເອົາໄວ້ໃນເດ້. ຂົນມາໄວ້ໄດ້ບໍ່? ຍັງບໍ່ມີບ່ອນລັອກ. ໃສ່ປ້າໄວ້ໃສ່ກ່ອນເນາະ. ປ້າໄວ້ພີ້. ອໍ ພາຄົນກັນມາເລີຍ. ເອີ ລະວັງປູຫະເດີ. ເອີ ໂອ້ ຂີ້ຝຸ່ນຫຼາຍ. ຕ້ອງໃຫ້ຂີ້ຝຸ່ນມັນອອກໄປ ອອກໄປເລີຍ. ບ່ວງເພິ່ນເບິດລະບ່ອນ ຖ້ວຍມີບ່ວງ ມີໝໍ້ເນາະ ພີ່ນ້ອງເອີຍ. ໂອ້ ພໍດີເອົາຫ້ອງໜຶ່ງເລີຍເດ້ ຜັກຂາກ້າງກໍກ້າງເອົາຫ້ອງນີ້ນີ້ ແລ້ວກໍກ້າງໄປທາງນີ້ນີ້ ເອົາໄວ້ກ້າງເຮົາຍາວພຸ້ນເລີຍກໍໄດ້ 3 ແມັດເດ້. ໂອ້ໂທ້ ເອີ ໄດ້ເຄື່ອງຢູ່ທີ່ນອນໃໝ່ ຕອນນັ້ນກໍໄປໃຫ້ກໍໄດ້ຕົວນະ. ເອົາ ປະມານນີ້ແຫຼະພີ່ນ້ອງເອີຍເນາະ ຂອບໃຈຫຼາຍໆ ບ່າວບຸນເພີຍ ໃຫ້ນ້ອງເພິ່ນຂົນເຂົ້າມາ. ເຈົ້າເບິ່ງເດ້ ສີກ້ອງຂ້ອຍກັບສີກ້ອງເຈົ້າຄືກັນເນາະ. ມີແຕ່ມືດເລີຍຕິ. ມາ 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 ຄຸຍກັນກ່ອນສັກໜ້ອຍ. ເວລາເທົ່າໃດແລ້ວເນາະ? ຄືແຈ້ງຢູ່ບັດນີ້ ແຈ້ງກັບກ່ອນນັ້ນ ກັບກ່ອນ. ປູແລ້ວໂລດ ໃຫ້ກວ່າອັນວ່າປູກະໂລເນາະ. ເອີ ປູແລ້ວໂລດ ຄືງາມບາດນີ້ເນາະ. ເອີ ຄັກເນາະ ບາດນີ້ເນາະ. ມີແຕ່ປັດກວາດ. ດີໃຈບໍ່? ງາມ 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 ພີ່ນ້ອງເອີຍ. ເຄີຍໄດ້ແບບນີ້ເນາະ. ເກືອບເຄິ່ງລ້ານເດ້ ທຳມະດາ ຕົວນີ້ກໍໄດ້ເນາະ. ສະເພາະສາດແຫຼະ ສະເພາະສາດ ພີ່ນ້ອງເອີຍເນາະ. ມີແຕ່ ມີຟອຍເນາະ. ມີແລ້ວຟອຍ. ເຈົ້າຕ້ອງດູມັນ ມີແລ້ວຟອຍ. ດູມັນກວດແບບວ່າ ດູ ໄຄກວ່າລົງໂຈ້ງຄືແຕ່ກີ້ໄດ໋ເນາະ ແຕ່ກີ້ເພິ່ນບໍ່ກ້າຮອດມານະ ພີ່ນ້ອງເອີຍເນາະ. ບໍ່ມີ ມີຮອດຝາເດ້ ມີແຕ່ ເປັນມື້ເຂົາເປັນເປັນໜ້ອຍນະ. ເອົາ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະໂອເຄແລ້ວເນາະ ທາງເຮົາກະໄດ້ມອບເນາະ ໃຫ້ທາງນ້ອງລຳຄານເປັນທີ່ຮຽບຮ້ອຍແລ້ວ ເຄື່ອງຢູ່ເຄື່ອງນອນ ທີ່ຢູ່ທີ່ນອນມື້ນີ້ເນາະ ໃຫ້ທາງນ້ອງເພິ່ນເປັນທີ່ຮຽບຮ້ອຍແລ້ວ ກະດີມຸກດີໃຈນຳເພິ່ນມື້ນີ້ ທີ່ວ່າເພິ່ນໄດ້ເຄື່ອງຢູ່ທີ່ນອນມອບໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວ. ເອົາ ດີມຸກດີໃຈນຳ ພີ່ນ້ອງເອີຍເນາະ. ເອົາ ຂໍໃຫ້ທາງແມ່ຢູ່ດີມີແຮງເດີແມ່ເດີເນາະ ສຸຂະພາບຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນເດີ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ເຮັດກິດຈະການເຮັດງານອັນໃດກໍຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າຕໍ່ໄປເດີແມ່ເດີ. ສຳລັບມື້ນີ້ລ່ຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສະບາຍດີ.